ພະຄຳພີສຳລັບຫຼານນ້ອຍສະເໜີ ພະກຳເນີດຂອງພະເຢຊູ. ດົນນານມາແລ້ວ, ພະເຈົ້າໄດ້ຊົງສ້າງທູດສະຫວັນ ຄຣັບປີແອນ ໄປຫາຍິງພົມມະຈັນຊາວຢິວຄົນໜຶ່ງ ຊື່ນາງມາຣີ. ພະອົງໄດ້ຊົງກ່າວແກ່ນາງວ່າ, ເຈົ້າຈະໃຫ້ກຳເນີດບຸດຊາຍ ແລະ ຈົ່ງເອີ້ນນາມຊື່ເພິ່ນວ່າ ເຢຊູ. ເພິ່ນຈະຖືກເອີ້ນເປັນພະບຸດຂອງພະເຈົ້າອົງສູງສຸດ. ພະອົງຈະຊົງຄອງລາດຕະຫຼອດໄປເປັນນິດ. ມາຣີກໍປະຫຼາດໃຈຫຼາຍ ແລະ ກ່າວວ່າ, ເຫດການນີ້ຈະເກີດຂຶ້ນໄດ້ແນວໃດ? ເພາະຂ້ານ້ອຍບໍ່ໄດ້ຫຼັບນອນນຳຊາຍໃດເລີຍ. ທູດສະຫວັນຊົງກ່າວແກ່ນາງວ່າ, ບຸດນັ້ນຈະມາເປັນແຕ່ພະເຈົ້າ, ເຊິ່ງຈຳເປັນຕ້ອງມີພໍ່ທີ່ເປັນມະນຸດ. ຫຼັງຈາກນັ້ນ, ທູດສະຫວັນກໍໄດ້ໄປຫາພີ່ນ້ອງຂອງນາງມາຣີ, ຄືນາງເອລິຊາເບັດ, ເພື່ອບອກວ່ານາງກໍກຳລັງຈະໃຫ້ເກີດບຸດຊາຍຄືກັນ, ເຖິງແມ່ນວ່ານາງຈະອາຍຸຫຼາຍແລ້ວກໍຕາມ. ອັນນີ້ກໍເປັນເຫດການອັນອັດສະຈັນດ້ວຍ. ຫຼັງຈາກນັ້ນບໍ່ດົນ, ມາຣີຈຶ່ງໄດ້ໄປຢ້ຽມນາງເອລິຊາເບັດ. ພວກເຂົາຕ່າງກໍພາກັນສັນລະເສີນພະເຈົ້າ. ນາງມາຣີໄດ້ຕົກລົງໝັ້ນໝາຍທີ່ຈະແຕ່ງງານກັບຊາຍຄົນໜຶ່ງທີ່ຊື່ວ່າໂຢເຊັບ. ຝ່າຍໂຢເຊັບກໍເສຍໃຈຫຼາຍ ພາຍຫຼັງທີ່ຮູ້ວ່ານາງມາຣີໄດ້ຖືພາ. ລາວຄິດວ່າຄົງແມ່ນຊາຍອື່ນທີ່ເປັນພໍ່ຂອງເດັກ. ທູດສະຫວັນຂອງພະເຈົ້າໄດ້ເຂົ້າຝັນໂຢເຊັບ ເພື່ອບອກວ່າເດັກທີ່ຈະມາເກີດນັ້ນແມ່ນພະບຸດຂອງພະເຈົ້າ ແລະ ໄດ້ບອກໃຫ້ໂຢເຊັບຊ່ອຍນາງມາຣີລ້ຽງດູພະກຸມມານດ້ວຍ. ໂຢເຊັບໄວ້ວາງໃຈ ແລະ ເຊື່ອຟັງພະເຈົ້າ. ນອກນັ້ນຍັງເປັນການປະຕິບັດຕາມກົດໝາຍຂອງບ້ານເມືອງດ້ວຍ. ເພາະຕອນນັ້ນກົດໝາຍສະບັບໃໝ່ອອກມາ ເຮັດໃຫ້ໂຢເຊັບ ແລະ ນາງມາຣີຕ້ອງໄດ້ເດີນທາງໄປຈ່າຍພາສີທີ່ບ້ານເກີດເມືອງນອນຂອງຕົນຄືເບດເລແຮມ. ນາງມາຣີແມ່ນຢູ່ໃນຊ່ວງຂອງເດືອນຄອງແລ້ວ, ກໍຄືໃກ້ຈະຮອດກຳນົດໃຫ້ກຳເນີດແກ່ພະກຸມານແລ້ວ. ແຕ່ໂຢເຊັບບໍ່ສາມາດໃຫ້ຫ້ອງພັກໄດ້, ໂຮງແຮມທຸກຫ້ອງແມ່ນເຕັມໝົດ. ໃນທີ່ສຸດ, ໂຢເຊັບກໍພົບຄອກມ້າແຫ່ງໜຶ່ງ. ພະກຸມມານໄດ້ເກີດໃນທີ່ນັ້ນ. ມານດາຂອງພະອົງໄດ້ພັນພະອົງໄວ້ເທິງຮາງຫຍ້າ, ບ່ອນທີ່ພວກເຂົາໃຊ້ເປັນບ່ອນໃຫ້ອາຫານແກ່ໂຕສັດ. ໃກ້ໆນັ້ນມີພວກລ້ຽງແກະພວມນອນເຝົ້າຝູງແກະຂອງຕົນຢູ່. ທູດສະຫວັນຂອງພະເຈົ້າໄດ້ປາກົດ ແລະ ບອກພວກເຂົາຂ່າວອັນປະເສີດນີ້. ວັນນີ້ພະຜູ້ຊົງໂຜດໃຫ້ພົ້ນອົງໜຶ່ງ ຄືພະຄຣິດເຈົ້າ ໄດ້ມາບັງເກີດໃນເມືອງດາວິດສຳລັບເຈົ້າທັງຫຼາຍ. ພວກເຈົ້າຈະພົບພະກຸມານໃນຮາງຫຍ້າ. ໃນທັນໃດນັ້ນກໍມີທູດສະຫວັນຫຼາຍອົງປາກົດຂຶ້ນ, ກ່າວຮ້ອງສັນລະເສີນພະເຈົ້າວ່າ, ພະລັດສະໝີຈົ່ງເກີດມີແກ່ພະເຈົ້າໃນທີ່ສູງສຸດ ແລະ ທີ່ແຜ່ນດິນໂລກຈົ່ງມີແຕ່ສັນຕິສຸກແກ່ມະນຸດໂລກທັງປວງທີ່ພະອົງຊົງຊອບພະໄທນັ້ນ. ພວກຜູ້ລ້ຽງແກະກໍຟ້າວພາກັນແລ່ນໄປທີ່ຄອກມ້າ. ຫຼັງຈາກທີ່ໄດ້ພົບກັບພະກຸມານແລ້ວ, ພວກເຂົາກໍແລ່ນໄປບອກທຸກຄົນທີ່ຕົນເອງພົບເຫັນກ່ຽວກັບສິ່ງທີ່ທູດສະຫວັນໄດ້ກ່າວເຖິງເລື່ອງພະເຢຊູ. ອີກ 40 ວັນຕໍ່ມາ, ໂຢເຊັບ ແລະ ມາຣີກໍໄດ້ພາພະກຸມານເຢຊູໄປຍັງພະວິຫານໃນກຸງເຢຣູຊາເລັມ. ໃນທີ່ນັ້ນມີຊາຍຄົນໜຶ່ງຊື່ຊີໂມນ ແລະ ອີກຜູ້ໜຶ່ງຊື່ນາງອານາ, ເຊິ່ງເປັນຜູ້ຮັບໃຊ້ອົງພະຜູ້ເປັນເຈົ້າ, ກໍໄດ້ກ່າວສັນລະເສີນພະເຈົ້າເມື່ອພວກຕົນໄດ້ເຫັນພະກຸມານ. ທັງສອງຄົນຮູ້ຈັກວ່າພະເຢຊູຊົງເປັນພະບຸດຂອງພະເຈົ້າ, ພະຜູ້ຊົງໂຜດໃຫ້ພົ້ນທີ່ສັນຍາວ່າຈະສະເດັດມານັ້ນ. ໂຢເຊັບໄດ້ຖວາຍນົກສອງໂຕ, ອັນນີ້ແມ່ນເພິ່ນເຮັດຕາມພະບັນຍັດຂອງພະເຈົ້າທີ່ລະບຸໄວ້ສຳລັບຄົນທຸກຍາກ. ເມື່ອເຂົາເຈົ້າຈະເອົາລູກນ້ອຍມາຖວາຍແກ່ພະເຈົ້າ, ພວກເຂົາຕ້ອງນຳເອົານົກສອງໂຕມານຳ. ຕໍ່ມາກໍມີດາວພິເສດນຳໂຫລາຈານຈາກພາກຕາເວັນອອກຂອງປະເທດມາຍັງກົງເຢຣູຊາເລັມ. ພວກເຂົາ ຖາມປະຊາຊົນມາເລື້ອຍວ່າ, ພະອົງຜູ້ບັງເກີດມາເປັນກະສັດຂອງຊາວຢິວນັ້ນຢູ່ທີ່ໃດ? ພວກເຮົາປະສົງທີ່ຈະຂາບໄຫວ້ເພິ່ນ. ກະສັດເຮໂຣດໄດ້ຍິນເລື່ອງພວກໂຫລາຈານ, ບັນຫາກໍບັງເກີດ. ເມື່ອພະອົງບອກພວກໂຫລາຈານວ່າ ໃຫ້ບອກຕົນທັນທີທີ່ພົບພະກຸມານນັ້ນ, ເຮໂຣດກ່າວວ່າ, ເຮົາກໍຢາກໄປຂາບໄຫວ້ເພິ່ນເໝືອນກັນ. ແຕ່ເຮໂຣດເວົ້າຕົວະ, ເຮໂຣດຕ້ອງການທີ່ຈະຂ້າພະອົງເຢຊູຖິ້ມ. ດວງດາວນັ້ນໄດ້ນຳໂຫລາຈານໄປຍັງບ່ອນທີ່ມາຣີ ແລະ ໂຢເຊັບພັກອາໄສຢູ່ກັບພະກຸມານ. ພວກເຂົາກໍພາກັນກົ້ມຂາບ ແລະ ຖວາຍຂອງຂວັນອັນລ້ຳຄ່າເຊັ່ນ ເງິນຄຳ ແລະ ນ້ຳຫອມແກ່ພະກຸມານເຢຊູ. ພະເຈົ້າໄດ້ເຂົ້າຝັນເຕືອນພວກໂຫລາຈານໃຫ້ກັບໄປທາງອື່ນເສຍ. ຝ່າຍເຮໂຣດໃຈຮ້າຍຫຼາຍ ດ້ວຍຄວາມມຸ່ງໝັ້ນທີ່ຈະຂ້າພະເຢຊູໃຫ້ໄດ້. ຜູ້ປົກຄອງທີ່ຊົ່ວຮ້າຍນີ້ໄດ້ສັ່ງຂ້າເດັກນ້ອຍຜູ້ຊາຍທຸກຄົນໃນເມືອງແບັດເລເຮັມ. ແຕ່ເຮໂຣດບໍ່ສາມາດເຮັດຮ້າຍອັນໃດແກ່ພະບຸດຂອງພະເຈົ້າໄດ້. ໂຢເຊັບໄດ້ຮັບຄຳເຕືອນທາງຄວາມຝັນ, ເພິ່ນຈຶ່ງລຸກຂຶ້ນພາມາຣີ ແລະ ໂຢເຊັບອອກເດີນທາງໄປຍັງປະເທດເອຢິບ. ເມື່ອເຮໂຣດສິ້ນພະຊົນແລ້ວ, ໂຢເຊັບກໍໄດ້ພາມາຣີ ແລະ ພະກຸມານເຢຊູກັບໄປຍັງປະເທດເອຢິບ. ພວກເຂົາອາໄສຢູ່ເມືອງນ້ອຍໆທີ່ມີຊື່ວ່ານາຊາເຣັດ, ໃກ້ກັບທະເລຊາຍຄາລີເລ. ອາເມນ. ເລື່ອງລາວໃນພະຄຳພີຕອນນີ້ບອກໃຫ້ພວກເຮົາກ່ຽວກັບພະເຈົ້າຜູ້ວິເສດ, ຜູ້ທີ່ສ້າງພວກເຮົາ ແລະ ຢາກໃຫ້ພວກຫຼານຮູ້ຈັກກັບພະເຈົ້າດ້ວຍ. ພະເຈົ້າຊົງຮູ້ວ່າພວກເຮົາໄດ້ເຮັດຊົ່ວຫຼາຍຢ່າງ, ເຊິ່ງພະອົງເອີ້ນວ່າຜິດບາບ. ບົດລົງໂທດຂອງຄວາມບາບຄືຄວາມຕາຍ, ແຕ່ພະເຈົ້າຊົງຮັກຫຼານຫຼາຍ ຈົນໄດ້ສົ່ງພະບຸດອົງດຽວຂອງພະອົງລົງມາ, ຄືພະເຢຊູ, ໃຫ້ມາຕາຍແທນທີ່ໄມ້ກາງແຂນ ແລະ ຮັບໂທດບາບແທນເຮົາ. ຫຼັງຈາກນັ້ນ, ພະອົງກໍເປັນຄືນມາຈາກຕາຍ ແລະ ສະເດັດກັບຄືນສູ່ເຮືອນຂອງພະອົງຄືຟ້າສະຫວັນ. ຖ້າຫຼານເຊື່ອໃນພະເຢຊູ ແລະ ຂໍການອະໄພໂທດບາບຈາກພະອົງ, ພະອົງຈະຊົງຍົກໂທດໃຫ້ແນ່ນອນ. ພະອົງຈະສະເດັດມາປະທັບໃນຊີວິດຂອງຫຼານທັນທີ ແລະ ຫຼານຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຖ້າຫຼານເຊື່ອວ່າອັນນີ້ແມ່ນຄວາມຈິງແທ້, ກໍໃຫ້ອະທິຖານກັບພະເຈົ້າຕາມນີ້. ຂ້າແດ່ພະເຢຊູ, ຂ້ານ້ອຍເຊື່ອວ່າພະອົງຊົງເປັນພະເຈົ້າ ແລະ ໄດ້ບັງເກີດມາເປັນມະນຸດຕາຍທີ່ໄມ້ກາງແຂນແທນຜິດບາບຂອງຂ້ານ້ອຍ, ແລະ ບັດນີ້ພະອົງຊົງເປັນຄືນມາອີກຄັ້ງ. ຂໍຊົງສະເດັດມາປະທັບໃນຊີວິດຂອງຂ້ານ້ອຍ ແລະ ຍົກໂທດຜິດບາບຂອງຂ້ານ້ອຍ. ຂໍຊົງປະທານຊີວິດໃໝ່ໃຫ້ແກ່ຂ້ານ້ອຍດ້ວຍໃນເວລານີ້, ເພື່ອວັນໜຶ່ງຂ້ານ້ອຍຈະໄດ້ຢູ່ນຳພະອົງຕະຫຼອດໄປເປັນນິດ. ຂໍຊົງຊ່ອຍໃຫ້ຂ້ານ້ອຍໃຫ້ເຊື່ອຟັງພະອົງ ແລະ ມີຊີວິດຢູ່ເພື່ອພະອົງເປັນລູກ. ອາເມນ. ຈົ່ງອ່ານພະຄຳພີ ແລະ ສົນທະນານຳພະຜູ້ເປັນເຈົ້າທຸກວັນ. ໂຢຣັນ. ພະກຳເນີດຂອງພະເຢຊູ. ເລື່ອງໜຶ່ງຈາກພະຄຳຂອງພະເຈົ້າ, ພະຄຳພີທີ່ສາມາດພົບໄດ້ໃນມັດທາຍ ບົດທີ 1 ຫາ 2, ລູກາ ບົດທີ 1 ຫາ 2, ຄຳສອນຂອງພະອົງໃຫ້ແສງສະຫວ່າງ, ເພງສັນລະເສີນ. ຈົບບໍລິບູນ. ຂຽນໂດຍ ເອັດເວີດ ຮຸກສ໌. ອ່ານໂດຍ ເຄວິນ. ຕິດຕໍ່ www.bibleforchildren.org.